ເປັນກາເຟໄທ ກໍເປັນຄົກດັ້ງເດີມເດ້. ໂນເກຍ ໂນເກຍ ໂອ້. ໝູ່ບ້ານພາກເຊເບື້ອງນັ້ນກະມີຫຼາຍຄອບຄົວນະ. ຢູ່ນີ້ກະພ້ອມດ້ວຍທີມງານຂອງເຮົາ. ນີ້ກະຈະເປັນເມຍຂອງບ່າວຕ້ອມ ພຸ້ນກໍຈະເປັນນ້ອງເຂີຍກັບອັນນັ້ນ ອ້າຍເຂີຍຫັ້ນນະ. ແລະຢາກໃຫ້ທຸກຄົນກະໄປເບິ່ງໄປຊົມນຳກັນ. ຢາກຂ້າມນ້ຳນີ້ນະທຸກຄົນເອີຍ. ກ່ອນທີ່ຈະໄປໝູ່ບ້ານນັ້ນ ເຮົາກໍຕ້ອງຂ້າມນ້ຳໄດ໋. ຖ້າເວລາຍາມແດດຍາມຮ້ອນຫັ້ນນະ ບໍ່ໄດ້ຝົນຕົກ ກະເຮົາໄປທາງນີ້ກໍໄດ້ນະທຸກຄົນ. ເຮົາໄປທາງນີ້ກໍໄດ້ ເຮົາຂ້າມຍ່າງເອົາແບບນີ້ນະ. ແຕ່ຖ້າວ່າຝົນຕົກນີ້ ຝົນຕົກໜັກນ້ຳຫຼາຍນີ້ ເຮົາຈະຂ້າມຢູ່ໃນວັງເບື້ອງນັ້ນນະ ເບື້ອງລຸ່ມຫັ້ນນະທຸກຄົນ. ຈະມີແພຂອງເຂົາເຈົ້ານະທຸກຄົນເອີຍ. ເພາະວ່າທາງນີ້ນະ ເຮົາຂ້າມບໍ່ໄດ້ນະ. ນ້ຳເຊໂປນນີ້ຫັ້ນ ມີປາຫຼາຍໄດ໋. ເພາະວ່າຈະມີວັງໃຫຍ່ນະ ບໍ່ຄືອັນຫ້ວຍປາເນຍເຮົາ. ນີ້ ເຊໂປນນີ້ເປັນເຊໃຫຍ່ນະທຸກຄົນ ແລະ ທຳມະຊາດຢູ່ໃນເຊໂປນນີ້ ປາດໂທ້ ຄັກຂະໜາດເລີຍ ແລະ ມີຫຼາຍໝູ່ບ້ານທີ່ອາໄສອາບອາໄສກິນນ້ຳເຊໂປນນີ້ໄດ໋. ເພາະວ່າທາງລຸ່ມ ແລະ ທາງເທິງ ແຕ່ວ່ານ້ຳເຊໂປນນີ້ຍາວຂະໜາດເລີຍນະທຸກຄົນ ຈົນຮອດອັນໄປຢູ່ພຸ້ນ ເມືອງເຊໂປນພຸ້ນ ຈົນມີຊື່ເປັນເມືອງເຊໂປນເລີຍນະທຸກຄົນ. ນ້ຳເຊໂປນນີ້ນະທຸກຄົນ ມັນແມ່ນທຳມະດາເດີ. ມີເປັນຊື່ເມືອງເລີຍນະ. ແລະ ຊາວບ້ານນັ້ນ ໝູ່ບ້ານພາກເບື້ອງນັ້ນຫັ້ນນະ ເວລາຫັ້ນນ້ຳນ້ອຍແບບນີ້ຫັ້ນນະ ເຂົາເຈົ້າຫັ້ນອອກນອກນີ້ ຖ້າຫັ້ນເຂົາເຈົ້າອັນ ມີລົດເຂົາເຈົ້າປະເອົາຂ້າງນອກແລ້ວ ເຂົາເຈົ້າກໍຈະຍ່າງເອົາທາງນີ້ນະ. ແຕ່ວ່າຖ້າຫັ້ນມີຜູ້ທີ່ເອົາເຂົ້າລົດ ໄປລົດ ມີຜູ້ທີ່ເອົາເຂົ້າລົດຢູ່ທາງນັ້ນ ແລະ ຢາກອອກຫັ້ນ ແມ່ນຕ້ອງອອກໄປທາງອັນວັງເບື້ອງນັ້ນໄດ໋. ເບິ່ງ ທຸກຄົນ ໃສຂະໜາດເລີຍເນາະ. ປາດໂທ້ ເປັນຕາຢາກກິນໄດ໋. ໃສແລ້ວເປັນສີຂຽວໆນະ. ໂອ້ໂຫ ນີ້ທຸກຄົນ ນີ້ແຫຼະ ໄດ້ເນາະ. ເບິ່ງກັນ ຈັກຊິຄັກເບິ່ງໄດ້ບໍ່. ເຫັນບໍ່ ຕາມິນຕາເອີຍ ເຮີ້ຍ ປັນໄວ້ ປັນໄວ້ ເຮີ້ຍ ເຮີ້ຍ ປັນໄວ້ ເຫັນບໍ່ຕາ ຢ່າໄປ ຢ່າໄປ ຢ່າໄປ. ເຮົາຕ້ອງກະໂດດໄປພັກນະ ຢູ່ເບື້ອງນັ້ນໄດ໋. ເຮົາກະໂດດ ຖ້າຫັ້ນເຮົາກະໂດດ ເກີດພາດຂຶ້ນມາ ມັນຕົກໄປພຸ້ນເລີຍໄດ໋. ເບິ່ງ ເຮົາຊິກະໂດດໄປ. ໂອ້ຍ ໂອເຄ ໂອເຄ ເບິ່ງ ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເອົາ ເອົາ ໂດດໄປເບິ່ງ ໂອເຄ ໂດດໄປ. ເລືອກໂປ້ລົງ ໂປ້ລົງເລີຍ ມາ ມາເດີ. ຈະໄດ້ລົງບໍ່? ເລີຍ ເລີຍ ກູເຕຍ ຂະໜາດຈະໄດ້ເກັ່ງ. ປະມານວ່າ ຄືວ່າ ໄລ່ອັນ ຍ້ອນຕັດສິ ໄລ່ບໍ່ ມັນຍັງຕິດໄດ້ ມັນຍັງຕິດໄດ້ ໄລ່ກູເຕຍເອົາມາ. ກືອບຂ້າມບໍ່ລອດນະ ເພາະວ່ານ້ຳມັນຫຼາຍເລີຍ ເພາະວ່າພັນລະຍາເຮົາຂ້າມບໍ່ໄດ້. ໂອເຄທຸກຄົນ ທີມງານຂອງເຮົາຂ້າມນ້ຳລຽບຮ້ອຍນະທຸກຄົນ. ບໍ່ໄດ້ມີບັນຫາຫຍັງນະ ທຸກຄົນກໍຂ້າມໄດ້ດີນະທຸກຄົນ ເພາະວ່າເປັນຄົນທີ່ອາຊີບໝົດທຸກຄົນໄດ໋. ພຽງແຕ່ຜູ້ໜຶ່ງກໍຄືພັນລະຍາເຮົານີ້ແຫຼະ ເປັນຄົນທີ່ບໍ່ຄ່ອຍຖະໜັດຂ້າມນ້ຳປານໃດນະທຸກຄົນເອີຍ. ໂອເຄ ນີ້ ພັນລະຍາເຮົາກໍແຕ່ພຸ້ນໄດ໋ ແຕ່ເຮົາຢູ່ພາກເບິ່ງ ເຮົາຢູ່ບົນສູງໆຫັ້ນ ເຮົາຈະມາເຫັນວິວໝູ່ບ້ານນີ້ນະທຸກຄົນ. ມື້ນີ້ເປັນພາບບັນຍາກາດຍາມເຊົ້າເດ້ທຸກຄົນ ບໍ່ໄດ້ຝົນຕົກ ສະຫວ່າງສົດໃສທ້ອງຟ້ານະ. ເບິ່ງ ຟ້າກໍເປັນສີຂຽວນະທຸກຄົນເອີຍ. ມື້ນີ້ເປົ້າໝາຍກໍຈະໄປຫຼົກມັນເດ້ ໄປຫຼົກມັນຊ່ອຍອັນນ້າບ່າວຢູ່ນີ້ນະ. ກະອຸປະກອນທີ່ເຮົາຈະໃຊ້ໃນມື້ນີ້ກໍຈະເປັນ ເບິ່ງອຸປະກອນນັ້ນ ຫຼົກມັນເບິ່ງກ່ອນ ນີ້ ນີ້ອຸປະກອນທີ່ເຮົາຫຼົກມັນນະ ມັນຄ້າຍໆກັບແວັກນະທຸກຄົນ ແຕ່ບໍ່ແມ່ນວ່າແວັກ ມັນເຂົາເຈົ້າໃຊ້ມັນແບບຈົກນະ ເຮົາເສຍຫຍ້າບໍ່ໄດ້ເດ້ໂຕນີ້ນະ. ແຕ່ວ່າໜ້າຕາຂອງມັນກໍຄ້າຍໆກັບແວັກເດ້. ມັນກໍເປັນອຸປະກອນຫຼົກມັນເດ້ທຸກຄົນເດ້. ເອົາມາໃຫ້ ໂອເຄ. ນີ້ກໍຈະເປັນທາງຫຼັງໝູ່ບ້ານເດ້ ທາງຫຼັງໝູ່ບ້ານນີ້ ເຂົາຈະມີສວນຂອງຊາວບ້ານນະ ເຂົາເຈົ້າຈະປູກຜັກອີ່ຫຍັງຕ່າງໆ ນີ້. ມັນກໍຈະເປັນສວນໝາກນັດ ແລະພຸ້ນກໍເປັນເຮືອນຕູບຂອງພວກເດັກນ້ອຍເຂົາເຈົ້າຫຼິ້ນຫັ້ນນະ. ເອີ ຮອດແລ້ວໝູ່ບ້ານນີ້ເດ້ທຸກຄົນ. ໂອ້ ບ້ານສວນ ໄປໃສ? ໄປມາເປາະ ໄປເສຍຫຍ້າບໍ່? ຊາວບ້ານກຳລັງທະຍອຍໄປເສຍຫຍ້າເດ້ທຸກຄົນເອີຍ. ໂອ້ ໂອ້ ເຮັດຫຍັງ? ມາຕາກ ເຂົ້າ. ຜັດເຂົ້າບໍ່? ຕາກໃຫ້ມັນແຫ້ງແລ້ວ ຢາກສີກ ຢາກຕຳບໍ່? ຕຳ. ຢາກຕຳເນາະ. ໂອເຄ ນີ້ແຫຼະທຸກຄົນ ໝູ່ບ້ານນີ້ໄດ໋ ເຖິງວ່າເປັນໝູ່ບ້ານຫ່າງໄກສອກຫຼີກ ຫຼືວ່າເປັນຊົນນະບົດນະ ຫ່າງຈາກຕົວເມືອງ ແຕ່ວ່າເຮົາເບິ່ງກະເປັນໝູ່ບ້ານທີ່ບໍ່ທຳມະດາເດ້ຫັ້ນນະ. ເຮືອນຊານບ້ານຊ່ອງຂອງເຂົາເຈົ້າກະເປັນຕາມັກງາມໆ. ອັນນີ້ກະເປັນສ້າງໃໝ່ນະ ຕົວເກົ່າກະເຂົາເຈົ້າມ້າງແລ້ວ ແລະຢາກມາສ້າງໃໝ່ອີກນະ ຕົວນີ້ຫັ້ນນະທຸກຄົນ. ເຫັນບໍ່? ແລ້ວຄອບເຮືອນຄົວ ຫຼືວ່າຄອບຄົວແຕ່ລະຫຼັງນີ້ ເຂົາເຈົ້າຈະມີໄມ້ແປ້ນນະທຸກຄົນ ທີ່ອັນເຂົາເຈົ້າແອ້ມ ແລະຈະມີຜ້າ ເຂົາເຈົ້າສານໄມ້ສອດນະ ເຂົາເຈົ້າມາແອ້ມແຕ່ກີ້ນະທຸກຄົນ. ແຕ່ໂຕຫັ້ນນັ້ນ ຜ້າໄມ້ສອດຫັ້ນເປັນເຮືອນເກົ່າ ບາງຄົນເຂົາເຈົ້າຈະອາໄສເປັນເຮືອນຄົວນະ ອັນນີ້ນະທຸກຄົນ. ແຕ່ວ່າບາງຄົນກໍຈະເປັນເຮືອນໃຫຍ່ ເຂົາເຈົ້າຕ້ອນຮັບແຂກກໍມີຫັ້ນນະ. ແຕ່ວ່າຢູ່ຕາລາງເຮືອນກໍຈະມີໄມ້ທີ່ເຂົາເຈົ້າເລື່ອຍໄວ້ນະທຸກຄົນເດ້. ນີ້ ບ້ານສວນ Uống cà phê. Đi mà, bên xuôi. Nè. Nó thợ hòn kìa, tết thợ. ນີ້ແຫຼະທຸກຄົນ ເຮັດເຮືອນໃໝ່ ພວກນັ້ນໄດ້ສ້າງນີ້ ສ້າງນີ້. ໂອ້ໂຫ ໂອ້ ນັສກາເຟ ຫອມ ກົມກ່ອມ ເປັນກາເຟໄທທີ່ອັນເຂົາເຈົ້າກິນໄດ້. ເຮົານີ້ ກາເຟໄທກັບກາເຟຫວຽດນາມນີ້ ຕາມທີ່ເຮົາກິນ ລົດຊາດເຮົາຈະມັກກາເຟອັນນີ້ໄດ໋ທຸກຄົນ ກາເຟໄທນີ້ແຫຼະທຸກຄົນ ເພາະວ່າມັນຫອມ ແລະ ຫວານນະ ເພາະວ່າເຮົາມັກຄວາມຫວານນະທຸກຄົນເດ້. ໂອເຄ. ສະບາຍດີ ສະບາຍດີ. ເຮັດຫຍັງ? ບໍ່ມີເຮັດຫຍັງ ບໍ່ມີເຮັດຫຍັງ. ບ້ານສວນ ບ້ານສວນ. ຕຳເຂົ້າບໍ່? ນີ້ມາເລີຍ ເລີຍ ເລີຍ ຕຳໄໝກັນມາຕາ ເອົາທຸກຄົນ ນີ້ກໍເປັນຄົກດັ້ງເດີມເດ້. ເຮົາຖາມວ່າເປັນຫຍັງກັນ ເພິ່ນບໍ່ໄປສີດຢູ່ໃນຈັກນະ ເພາະວ່າມີອັນ ຢູ່ໃນຊົນນະບົດກໍຈະມີຈັກນ້ອຍນະ ແຕ່ເພິ່ນວ່າຫັ້ນ ຍັງອັນຄິດຮອດແບບສະໄໝດັ້ງເດີມຫັ້ນນະ ເພາະວ່າມັນມີຄົກອັນນີ້ນະ ນີ້ ຄົກສະໄໝດັ້ງເດີມເດ້. ສະໄໝແຕ່ກີ້ຫັ້ນບໍ່ມີຈັກນີ້ ເຂົາເຈົ້າຈະເອົາໂຕນີ້ແຫຼະທຸກຄົນ ຜະລິດເຂົ້ານະ. ນີ້. ໂອ້ ລະລະ ເຈົ້າບໍ່? ເຈົ້າ. ອີໝໍ ບໍ່ຮັບໄປໄດ້. Được tới nhà nó hôi nhỉ. Có. Nhá, cho nó là mới cho là ta sao mà. ໄປລະຫາເຈົ້າອະ? ໄປລະຫາເຈົ້າ. ໂອ້ ແຊະກິໃຊ່ເຈົ້ານະ? ຂ້ອຍກິລະກະຈອມຕື້ ແຊະກິໃຊ່ວ່າແຕ່ຢູ່ຊອດນັ້ນໄງ. ອໍ ກ່ອນກັນ? ກ່ອນ. ເຈົ້າຜູ້ຊາຍເນາະ. ຊື່ຫຍັງເຈົ້າຫັ້ນ? ເອົາມາເນາະ ໂນອັນນະ. ໂນເກຍ ໂນເກຍ. ໂອ້ ໂທລະສັບໂນເກຍ ລຸ້ນໂນເກຍເນາະ. ໂຕນີ້ແຫຼະ ອີ່ພໍ່ໂນເກຍເນາະ. ເອົາ ມັກຄວາມສະອາດເນາະ. ເອົາ ບໍ່ໄດ້ໃສ່ສະໄລບໍ່? ໃສ່ແລ້ວ. ບໍ່ໃສ່ ບໍ່ໃສ່. ບໍ່ມີນ້ຳມັນ ບໍ່ມີນ້ຳມັນ. ບໍ່ມີມັນເນາະ. ບໍ່ມີນ້ຳມັນ ບໍ່ມີມັນກໍເລີຍຫັ້ນ ບໍ່ໃສ່ສະໄລເນາະ. ບໍ່ໄດ້. ເອົາ ແນວນັ້ນເນາະ. ໂອ້ ເປັນຫຍັງຄືວ່າບໍ່ມີມັນ ຫຼືບໍ່ໃສ່ສະໄລ? ມັນສະອາດບໍ່? ມັນກໍສະອາດ. ນາ ໂອ້ໂຫຍ ໂອ້ ນ້ຳມາແຕ່ໃສເດ້? ນ້ຳແຕ່ພູ. ເອົາມາແຕ່ພູພຸ້ນ. ໂອ້ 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 ເສຍເງິນບໍ່? ບໍ່ ບໍ່ໄດ້ເສຍເງິນ. ໃສ່ລ້າໆ ໃສ່ຟຣີເນາະ. ໃສ່ຟຣີ ພວກບ້ານໃຊ້. ແນວນັ້ນເນາະ. ເອົາ Bánh xoài. Bánh. Ồ, kơi hako à? Tơmanh pok kơi hako kê. Pok rư kalang. Rư kalang. ຕ້ອງອັນເຮັດໃຫ້ເກາະມັນອັນຄົມໆແບບນີ້. ເກາະອັນນີ້ແໜງກ້ວຍ. ໂອ້ ແນວນັ້ນເນາະ. ໂອ້ ທຸກຄົນ ເຂົາເຈົ້າອັນມີອັນຫີນທີ່ເຂົາເຈົ້າອັນພົ່ນຜ້າເດ້ ເພື່ອໃຫ້ມັນນະ ໃຫ້ມັນຄົມນະ ເວລາເຮົາໃສ່ມັນສະດວກສະບາຍນະທຸກຄົນ. ໂອ້ ໂຮງງານຜະລິດຜ້າເນາະ ໂຮງງານຜະລິດຜ້າ. ປາດໂທ້ ໂຮງງານຜະລິດຜ້າໃນຊົນນະບົດໃດ໋. ປາດໂທ້ ງາມຂະໜາດເລີຍນະ. ດວງເທົ່າໃດຂາຍນີ້ພໍ່? ດວງ 150,000. ດວງ 150,000 ບໍ່? ດວງ 150,000 ໄດ໋. ອັນນີ້ເດ້ ແວກນີ້ເດ້ ເທົ່າໃດ? 100,000. 100,000. ໂອ້ ເຫຼັກອີຫຍັງນີ້? ເຫຼັກລະເບີດບໍ່? ແມ່ນ ເຫຼັກລະເບີດ. ນີ້ 100,000. ໂອ້ ເອົາໂຕຫັ້ນ ເຮັດດາມແລ້ວຫັ້ນກະເທົ່າໃດຫັ້ນ? ນີ້ ນີ້ 200,000. 200,000 ບໍ່? ໂອ້ ອັນນີ້ 250,000 ມີດນີ້ ມີດນີ້ 250,000 ພ້ອມດາມເລີຍເນາະ. ແມ່ນ. ໂອ້ ຄັກຂະໜາດ ຄັກຂະໜາດ ຂະໜາດເລີຍນະທຸກຄົນ. ເບິ່ງດາມທີ່ເພິ່ນເຮັດນີ້ ເປັນໄມ້ຫຍັງນີ້? ໄມ້ອັນ ໄມ້ ໄມ້ຂະຍູງ. ໄມ້ຂະຍູງບໍ່? ໂອ້ ໄມ້ຂະຍູງນີ້ຄັກເດ້ທຸກຄົນ. ນີ້ມັງເກ ຮະ ມັງເກ. ໂອ້ຍ ເປັນໂຮງງານຂະໜາດນ້ອຍເດ້ທຸກຄົນ ທີ່ເຂົາເຈົ້າຜະລິດຜ້າເດ້. ອັນນີ້ເປັນຖ່ານທີ່ໃສ່ ເປັນຖ່ານທີ່ໃສ່ໃນການຕີດາບຕີຟ້າເນາະ. ໂອ້ ເອົາ ນີ້ເປັນພັດລົມ ເປັນພັດລົມຈັກເນາະ. ບໍ່ໄດ້ປັ່ນມືເດ້ທຸກຄົນ ເອົາໄຟຟ້າປັ່ນໃຫ້ໄດ໋. ນີ້ ໂອ້ ກິນອີຫຍັງລະ? ກິນອີຫຍັງນີ້? ຂະໜົມບໍ່? ຮະ? ກິນຂະໜົມ? ແຊບບໍ່ກິນຂະໜົມ? ກິນຂະໜົມໃຫຍ່ ມັນກິນດັງອູບຍັງ.